ບ້ານເຮົາມາຮອດຈຸດນີ້ແລ້ວວ່າພີ່ນ້ອງ. ມື້ກີ້ຂ້ອຍເຫັນໂພສຂ່າວໂຕໜຶ່ງເນາະ ກ່ຽວກັບວິທະຍາໄລດົງຄຳຊ້າງຮັບສະໝັກນັກຮຽນເນາະ ລຸ້ນຈົບ ມ.7 ເຂົ້າຮຽນໃນສາຍວິຊາຄູ. ຂ້ອຍເຫັນນີ້ເງື່ອນໄຂດີຂະໜາດພີ່ນ້ອງ. ຂ້ອຍບໍ່ຮູ້ວ່າຍ້ອນວ່າບໍ່ມີຄົນຮຽນ ຫຼືວ່າຍ້ອນເປັນນຳບ້ານເມືອງ ຫຼືວ່າຜູ້ໃຫຍ່ເພິ່ນຢາກສະໜັບສະໜູນການສຶກສາເນາະ. ຄັນຖ້າວ່າເປັນຍ້ອນການຢາກສະໜັບສະໜູນການສຶກສາ ກໍເປັນສິ່ງທີ່ດີເນາະ ເພາະເງື່ອນໄຂຢູ່ໃນນັ້ນ ມັນຈະມີຢູ່ວ່າ ຟຣີຄ່າລົງທະບຽນ, ຄ່າໜ່ວຍກິດ, ຄ່າຮຽນແມ່ນຫຍັງຕ່າງໆເນາະ. ແລ້ວແຖມຍັງໄດ້ເງິນເບ້ຍລ້ຽງເດືອນໜຶ່ງ 700,000 ກີບຕໍ່ເດືອນຕະຫຼອດໄລຍະການຮຽນ. ໂຕນີ້ເປັນສິ່ງທີ່ດີເນາະ. ສະໄໝກ່ອນນະ ພວກຂ້ອຍນີ້ຮຽນນີ້ຂະໜາດຍາດເຂົ້າເສັງໃຫ້ໄດ້ຮຽນແບບນອກລະບົບກໍບໍ່ແມ່ນງ່າຍເນາະ. ໄປຫວັງທຶນ ໄປຫວັງນີ້ຂອງແຂວງຂອງຫຍັງນີ້ແຂ່ງຍາກໄປໃຫຍ່ຂະໜາດ. ຂ້ອຍຍັງໄດ້ເສັງ 2 ປີ ຈັ່ງຄ່ອຍໄດ້ເຂົ້າຮຽນ. ປີທີ 1 ແລ່ນບໍ່ໄດ້ ປີທີ 2 ຈັ່ງຄ່ອຍໄດ້. ເພາະສະນັ້ນ ຄັນຖ້າວ່າເປັນຍ້ອນພາກລັດເພິ່ນຢາກສະໜັບສະໜູນການສຶກສາ ອັນນີ້ເປັນສິ່ງທີ່ດີເນາະ. ການຮຽນເຖິງວ່າເຮົາຈະບໍ່ໄດ້ໃຊ້ ແຕ່ເຮົາກໍຮຽນໄວ້ເນາະ ເພາະວ່າອະນາຄົດນີ້ ຄັນຖ້າຕ່າງຄົນຕ່າງບໍ່ຮຽນນີ້ ເຮົາຈະມີແຕ່ຕ່ຳລົງເນາະ ເພາະວ່າສັກກະຍະພາບຂອງລາວເຮົາບໍ່ມີ ແລ້ວກະໃນການພັດທະນາມັນກໍອາໄສຄົນປະເທດອື່ນທີ່ມີຄວາມຮູ້ ຄວາມທັນສະໄໝກວ່າມາພັດທະນາບ້ານເມືອງ ກະສິດທິຂອງເຮົາກໍຈະຫຼຸດລົງເນາະ. ຄັນຖ້າວ່າເປັນຍ້ອນເພິ່ນຢາກສະໜັບສະໜູນກໍສຸດຍອດເນາະ ແຕ່ວ່າຖ້າວ່າສະໜັບສະໜູນຍ້ອນວ່າບໍ່ມີຄົນຮຽນເນາະ ອາໄສແບບນີ້ ລັກສະນະຄ້າຍຄືແບບຈ້າງໃຫ້ຮຽນນະ ອັນນີ້ຖືວ່າເປັນສິ່ງທີ່ອັນຕະລາຍຫຼາຍເນາະ. ເພາະສະນັ້ນມັນມີສອງແງ່ສອງງາມ. ຄືສະໄໝສຸຂ້ອຍນີ້ ຄັນໄດ້ເງື່ອນໄຂສ່ຳນີ້ນີ້ສຸດຍອດເລີຍເນາະ. ແຕ່ວ່າຕອນນີ້ບໍ່ຮູ້ວ່າເງິນເດືອນ 700,000 ຕໍ່ເດືອນນີ້ຊິກຸ້ມໄດ້ເທົ່າໃດເນາະ. ແຕ່ວ່າຖ້າຜູ້ໃດຢາກມາຮຽນກໍແນະນຳໃຫ້ຫາອາຊີບເສີມ ຄັນບໍ່ຊັ້ນຈະບໍ່ລອດ.